ນ້ອງໝວຍ ແມ່ນບໍ່ລະ? ນ້ອງໝວຍບໍ່? ແມ່ນ. ເອົ້າ ກະເທີນມາແລ້ວ ສະບາຍດີ FC ອ້າຍກ່ອນຊະ. ສະບາຍດີ. ນີ້ ນ້ອງໝວຍຜູ້ສາວ. ໂອ້ ນີ້ນະ ຮອດແລ້ວ ເປັນແບບນີ້ເນາະ. ເປັນແຫຼ່ງນ້ຳ ກໍຄືເພິ່ນອາບເພິ່ນໃສ່ພ້ອມອັນນີ້. ບັນດົງນີ້ ຕະເວັນດາວຕູມນີ້ ອີກບ່ອນໜຶ່ງນະ ເຂົາຕຳເຂົ້າ ລົດໄຖເອີຍ. ນີ້ ເອົາ ພີ່ນ້ອງ ຜູ້ສາວໃນໝູ່ບ້ານນີ້. ໂອ້ຍ ສົ້ມວ່າຊັ້ນ ພາກັນກິນຫຼາຍຄົນ ຊິມນຳກັນ ສາລີກໍເອົາ ບັດນີ້. ອັນນີ້ຕອນໝາກເຜັດພ້ອມ. ເອົາ ບັດ ສະບາຍດີທຸກຄົນ. ສາລີເປີດຄລິບໃນຈຸດນີ້ ສະຖານທີ່ມຸມທາງຫຼັງນີ້ຖືວ່າສວຍງາມນະ ໃນຊ່ວງຕົ້ນຄລິບພີ່ນ້ອງ. ມື້ນີ້ກຳລັງເດີນທາງນີ້ ເຂົ້າສູ່ເຂດຊົນນະບົດອີກຄລິບໜຶ່ງນະ. ແຕ່ການເດີນທາງມື້ນີ້ເສັ້ນທາງກໍຈະອ້ອມພຸ້ນເດ້ ມຸ່ງໜ້າໄປທາງພຸ້ນຫຼາຍກິໂລ. ອອກຈາກບ້ານນີ້ຖືວ່າ ໂອ້ຍ ພີ່ນ້ອງ 70-80 ກິໂລແລ້ວພີ່ນ້ອງ ມາຮອດນີ້. ດຽວຊິຕັດພາບເປັນຂັ້ນຕອນພີ່ນ້ອງ ການເດີນທາງມື້ນີ້. ອັນນີ້ສາລີຢູ່ສະຖານທີ່ມຸມສູງ ວິວສວຍງາມ ຜູ້ເສັ້ນທາງຢູ່ທາງນີ້. ເດີນທາງທັງສອງຄົນມື້ນີ້ ໄປຕັດພາບໃນເຂດຊົນນະບົດອີກຄລິບໜຶ່ງພີ່ນ້ອງມື້ນີ້. ຊົມວິຖີຊີວິດທ່ຽວບ້ານໃນລາວອີກຄລິບໜຶ່ງ. ນີ້ຄືເສັ້ນທາງການເດີນທາງມື້ນີ້ພີ່ນ້ອງເນາະ. ດຽວເກັບພາບຫຼາຍໆຢ່າງ ລວບລວມວິຖີຊີວິດອີກຄລິບໜຶ່ງ ທ່ຽວໝູ່ບ້ານໃນລາວພີ່ນ້ອງ ໃນເຂດຊົນນະບົດ. ເສັ້ນທາງເປັນພູເປັນອັນນີ້ເດ້. ມາຮອດໝູ່ບ້ານນີ້ ເຫັນອັນກຸ່ມໄວລຸ້ນກຸ່ມໜຶ່ງຫຼິ້ນອັນກິລາ ຫຼິ້ນກິລານີ້ພີ່ນ້ອງ ເຂົາເຕະໝາກກະຕໍນະ. ຂະນະທີ່ເວລານີ້ແດດຢູ່ຕອນນີ້ນີ້. ເປັນອີກໜຶ່ງໝູ່ບ້ານທີ່ມີຄວາມງຽບພີ່ນ້ອງ ເຂົ້າມາຮອດແລ້ວກໍທຳມະຊາດ ຈະເຫັນທຳມະຊາດ. ບັດນີ້ເຂົາຕຳເຂົ້າໂດຍຄົກ ອັນນີ້ນະ ຄົກດັ້ງເດີມອັນນີ້. ເຂົ້າກໍຈະເປັນ ເຂົ້າເປັນເມັດໆແບບນີ້ເລີຍເດ້ ຈະເປັນເມັດເຂົ້າ ຈະອອກແບບນີ້. ເຂົາຕຳດ້ວຍມື ກໍຄືສາກ ແລະ ຄົກ ອຸປະກອນຂອງເພິ່ນຕາມທີ່ເຫັນນີ້ລະ. ມາຖືກຊ່ວງເວລາທີ່ເພິ່ນພັດອັນນີ້ນະ ຢູ່ໃນໝູ່ບ້ານນີ້ແຫຼະ. ຝັ່ງໜຶ່ງກໍຈະເປັນມຸມທີ່ຊາວບ້ານເພິ່ນຫຼິ້ນກິລາໝາກກະຕໍ ເຂົາພັກແລ້ວເຂົາກໍນັ່ງ ເພາະວ່າແດດແຮງຢູ່ຕອນນີ້. ດຽວຕັດພາບເປັນເຂົ້າເກົ່າພີ່ນ້ອງ ອັນນີ້ບໍ່ແມ່ນເຂົ້າໃໝ່. ອັນນີ້ກໍອີກບ່ອນໜຶ່ງນະ ເຂົາຕຳເຂົ້າ ລົດໄຖເອີຍ. ນີ້ສາລີຖາມພາສາຂອງໝູ່ບ້ານ ຄົກຂອງເພິ່ນນີ້ ໂອ້ ພີ່ນ້ອງເອີຍ ເປັນປູນນະນີ້ ເປັນປູນນະ ເຂົາມາເຮັດໃນແບບນີ້ ຖືວ່າໄດ້ເຫັນເດ້ ອີກໜຶ່ງວິທີ. ມາຖືກຊ່ວງເວລາກໍຈະເຫັນການຕຳແບບນີ້. ຕອນເຊົ້ານີ້ກໍຕຳຢູ່ບໍ່ເອີຍ ຫຼືວ່າຫາກະຕຳ? ຕອນເຊົ້າຕຳເນາະ. ຕຳໝົດ. ເປັນເຂົ້າເກົ່າໄດ໋ ອັນນີ້ບໍ່ແມ່ນເຂົ້າໃໝ່ນະທຸກຄົນ ເພາະວ່າລະດູນີ້ເປັນລະດູເພາະປູກ ເລີ່ມປູກເຂົ້າ. ແຕ່ວ່າບາງບ້ານນີ້ກໍຈະມີຂັ້ນຕອນຕຳໃນແບບນີ້ ເພາະວ່າບາງເຮືອນ ບາງຄອບຄົວ ບາງບ້ານກໍຈະມີເຄື່ອງສີເຄື່ອງບົດຕ່າງໆ ກໍເອົາໂຮງສີເນາະເອີຍເນາະ. ອັນນີ້ບໍ່ມີໂຮງສີກໍຕຳເອງແບບນີ້ເນາະ. ໂອ້ ໂຮງສີ ເອົາ ຕຳເຂົ້າແບບດັ້ງເດີມ ກ່ອນຊິກາຍເປັນເມັດເຂົ້າສານ ແລ້ວເອົາໄປໜຶ້ງ ໄປຕົ້ມ ໄປນັ້ນຕ່າງໆ ພີ່ນ້ອງ. ໂອ້ ຕ້ອງຜ່ານຂັ້ນຕອນຫຼາຍຢ່າງ. ນີ້ແຫຼະວິຖີຊີວິດໃນໝູ່ບ້ານແຫ່ງນີ້ທີ່ພົບເຈີໃນຊົ່ວໂມງນີ້ພີ່ນ້ອງເນາະ. ດຽວລວບລວມພາບ ອັນນີ້ນ້ຳບາດານເດ້ ນ້ຳບາດານ ເພິ່ນມາໃຊ້ບໍລິການໃຊ້ນ້ຳໃນຈຸດນີ້ລະ. ນີ້ກໍຄືນ້ຳບາດານ ນ້ຳບາດານໃນໝູ່ບ້ານນີ້ລະພີ່ນ້ອງ ຈຸດນີ້. ເອົາ ດຽວເກັບພາບຈຸດອື່ນໆໄປນຳ. ຄົກນີ້ມີຫຼາຍອັນນະພີ່ນ້ອງ ສັງເກດນີ້ ບ່ອນເອື້ອຍເພິ່ນຕຳມານີ້ ອັນນັ້ນກໍບ່ອນເພິ່ນຕຳ ອັນນີ້ກໍອີກບ່ອນໜຶ່ງ ອັນນີ້ກໍອີກບ່ອນໜຶ່ງນີ້ ນີ້ເບິ່ງນີ້ກໍເປັນເດີ່ນກິລານີ້. ດຽວໄປຊົມຈຸດອື່ນໆໄປນຳພີ່ນ້ອງ ໃນໝູ່ບ້ານແຫ່ງນີ້. ດຽວນີ້ ດຽວບັນດົງນີ້ ຕະ Tơ ƀiă đa tôm anei. Đa tôm mơ̆n čŏ tho. Đa nao đa kơ năm sang ah. Đa đai. Đa ngoại nu. Kơ pơ mi tŭ tơ jĭt tơ tôm, yua hơm. ໂດຍ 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 ເອົາ ນີ້ພໍລະຫວ່າງທາງເພິ່ນເອົານ້ຳໄປກິນໄດ້ນັ້ນເດ້ ເພິ່ນເອົານ້ຳມາແຕ່ພຸ້ນແລ້ວເພິ່ນວ່າ ນ້ຳຂໍເອົາ ເພິ່ນວ່າ ເອົາ ດຽວພໍເພິ່ນຖາມປະຊາຊົນເຜົ່າເດ້ເມື່ອກີ້ນີ້ ອັນນີ້ບ່ອນເຂົາເອົານ້ຳນະ ມີນ້ອງຄົນໜຶ່ງມາເອົາ ນ້ຳລິນໄຫຼມາຈາກພື້ນປ່າພຸ້ນລະ ກໍຄືໄຫຼບໍ່ຢຸດເລີຍນ້ຳ ເປັນນ້ຳບໍ່ ຈາກແຫຼ່ງທຳມະຊາດພື້ນດິນ ມາຕໍ່ທໍ່ລົງມາຈຸດນີ້ ແລ້ວເອົາມາໃສ່ແມ່ນ້ອງເພິ່ນ. ເອົາ ນີ້ ມາພໍເພິ່ນໃນຈຸດນີ້ ເຮືອນຫຼັງນີ້ພີ່ນ້ອງ ຖາມພາສານະ ເພິ່ນໄປເອົາໄມ້ໄປເຮັດຟືນໄຟ. ດຽວຊິພາ FC ມາເບິ່ງຝັ່ງນີ້ ອັນນີ້ກໍຕຳເຂົ້າອີກຄົນໜຶ່ງ ເອື້ອຍເພິ່ນນີ້ ກຳລັງຕຳຢູ່ໃນເຮືອນເພິ່ນນີ້. ໂອ້ ບັດນີ້ ເອົາ ສະບາຍດີບ້ານສວນເດີ ເດີ ແຊະຍີມິກລໍດອຍນີ້. ອ້າວ ແມັດດອຍນີ້ ດອຍໄທເດີນີ້ ດອຍເນຍ ນີ້ ເອົາ ດອຍເນຍວ່າຊັ້ນ. ຖາມພາສາໝູ່ບ້ານເດີພີ່ນ້ອງ ສາລີອົບຮົມກັນໄດ້ຢູ່. ນີ້ຄືພາສາຊົນເຜົ່າ ຊົນເຜົ່າກຣີພີ່ນ້ອງເນາະ ສາລີກໍພໍໄດ້ຊິອົບຮົມກັບເຂົາໄດ້ຢູ່. ໂອ້ ທາງນັ້ນຕົ້ມຫຍັງເນາະ ເອີຍເນາະ? ຕົ້ມໜໍ່ໄມ້ ໜໍ່ໄມ້ເນາະ. ຄວັນຕວດໆຢູ່ທາງນັ້ນ ເພິ່ນຕົ້ມອາຫານຢູ່ ເວລາປະມານເລີ່ມຄ່ຳແລ້ວຕອນນີ້ ແຕ່ວ່າຈະເກັບພາບຫຼາຍຢ່າງ. ອັນນີ້ເຮືອນເອື້ອຍເລີຍເນາະ. ໂອ້ຍ ເອົາ ບັດນີ້ຕຳເຂົ້າໄຮ່ ເຂົ້ານາ ເຂົ້ານາ. ໂອ້ ເຂົ້ານາອັນນີ້ເນາະ ສະເພາະເມັດມັນຈະງາມໆ ອັນນີ້ນະ. ເອົາ ອະນຸຍາດເບິ່ງໃກ້ໆນຳ. ນີ້ຄືເມັດເຂົ້ານາພີ່ນ້ອງ ໃຫ້ FC ໄດ້ເຫັນປະມານນີ້. ດຽວຊິລົບກວນເອື້ອຍເພິ່ນເຮັດວຽກເຮົາ. ຂອບໃຈເດີ ເຮັດຕໍ່ໄປບັດນີ້. ດຽວຊິພາ FC ມາເບິ່ງທາງນີ້ກ່ອນ. ໜໍ່ໄມ້ວ່າຊັ້ນ ຕົ້ມໜໍ່ໄມ້ນີ້ເດ ໜໍ່ໄມ້. ຕົວນີ້ຕົ້ມໜໍ່ໄມ້ພີ່ນ້ອງ. ອັນນີ້ກໍເປັນເຮືອນຂອງເພິ່ນ ໂຊນນີ້ຂອງໝູ່ບ້ານ. ອັນນີ້ນີ້ເພິ່ນຂັງໄກ່ນີ້ ໃນຄອກໄກ່ນ້ອຍໆນີ້ ຂັງໄກ່ນີ້ ຂັງແບ້ ລູກແບ້ອັນນີ້. ສວຍງາມພີ່ນ້ອງ. ດຽວເກັບພາບຈຸດອື່ນໆໄປນຳ. ນີ້ຄືໝູ່ບ້ານແຫ່ງໜຶ່ງທີ່ຢູ່ໃນເຂດນີ້. ສວຍງາມພີ່ນ້ອງ. ດຽວເກັບພາບຈຸດອື່ນໆໄປນຳ. ມາພໍ້ຈຸດນີ້ອີກ. ອັນນີ້ເຖົ້າເພິ່ນກຳລັງເອົານ້ຳ ເພິ່ນເອົານ້ຳໄປກິນເດ້ພີ່ນ້ອງ ໄປກິນໄປໃສ່. ເພິ່ນຈະໃສ່ກະຕຸກນະ. ກຳລັງພໍ້ເພິ່ນອັນນີ້. ເປັນນ້ຳບາດານອີກຈຸດໜຶ່ງອັນນີ້. ມາຢູ່ມຸມນີ້ອີກບັດນີ້. ອັນນີ້ຈຸດໜຶ່ງເພິ່ນຕຳເຂົ້ານີ້ ຕຳເຂົ້າຄືກັນ. ອຸ້ຍ ມີຫຍັງ? ເຂົ້າໄຮ່ບໍ່ ໂດຍໄທ. ເຂົ້າໄຮ່ວ່າຊັ້ນ. ອີກຈຸດໜຶ່ງຕຳແບບດັ້ງເດີມນະ ກໍຄ່ອນຂ້າງເຫັນບາງພື້ນທີ່ ແລະ ລະດູການ ແລະກະບາງຊົ່ວໂມງພາຍໃນໝູ່ບ້ານນັ້ນໆ ພີ່ນ້ອງເນາະ ທີ່ມີການຕຳແບບນີ້. ຢູ່ລຸ່ມນະກໍມີໝູ່ບ້ານອີກໝູ່ບ້ານໜຶ່ງເດ້ ກໍຄືເປັນບ້ານທີ່ລຶກລັບພໍສົມຄວນນະພີ່ນ້ອງ. ກໍຄືມັນຈະມີພູ ແລ້ວກໍເສັ້ນທາງເຂົ້າໝູ່ບ້ານນີ້ແຄບໆ. ມັນຈະມີເຮືອນເຂົາຢູ່ອາໄສນີ້ປະມານສີ່ຫ້າຫຼັງນີ້ລະ ຫ້າຫົກຫຼັງນີ້ລະ ແຕ່ວ່າຈະແນມເຫັນບາງມຸມນະ. ດຽວສາລີຫາທາງເຂົ້າໄປກ່ອນ. ເປັນບ້ານນ້ອຍໆເດ້ອັນນີ້ເດ້. ຕອນນີ້ສາລີເຂົ້າມາຮອດໝູ່ບ້ານ ເປັນບ້ານໜຶ່ງທີ່ວ່າມີຄວາມເປັນດັ້ງເດີມ. ໂອ້ ພີ່ນ້ອງເອີຍ ສັງເກດຈາກຝາເຮືອນເພິ່ນນີ້ ອ້ອມຝາດ້ວຍໄມ້. ຈະເປັນບ້ານນ້ອຍໆເດ້. ທາງນີ້ເຂົາຕຳເຂົ້າກັນຢູ່ ປຸກ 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 ເຂົາຕຳເຂົ້າ ຕຳເຂົ້າແບບດັ້ງເດີມ. ເກັບພາບຫຼາຍໆຢ່າງພີ່ນ້ອງ. ສວຍງາມທຸກຄົນ ເປັນອີກບ້ານໜຶ່ງທີ່ວ່າຄ່ອນຂ້າງເປັນດັ້ງເດີມຫັ້ນແຫຼະພີ່ນ້ອງ. ກໍຄືສັງເກດນີ້ມັນຈະໄຟໂຊລາເຊວ ເພາະວ່າບ້ານນີ້ມັນບໍ່ມີອັນນັ້ນເດ້ ບໍ່ມີໄຟ ບໍ່ມີໄຟທຸກຄົນ. ກໍຄືເພິ່ນໃຊ້ແຜ່ນໂຊລາເຊວກຳເນີດໄຟຟ້າ. ນີ້ທາງໜ້ານີ້ພີ່ນ້ອງສັງເກດນີ້ ໃຊ້ແຜ່ນໂຊລາເຊວນະ ກຳເນີດກະແສໄຟຟ້າ. ສ່ວນຫຼັງບ້ານນີ້ກໍເປັນພູເປັນປ່າແບບນີ້ເລີຍ ນີ້ ເປັນພູແບບນີ້ ກໍສວຍງາມ. ໂອ້ ທຸກຄົນ ສວຍງາມ ເປັນທຳມະຊາດອ້ອມຮອບໂດຍປ່າ ມີສັດລ້ຽງ. ເອົາໄປຜູກບໍ່ລະ ໄປເຈາະບໍ່? ຈະເອົາໄປລ້ຽງໄປຜູກອັນນີ້ນະ. ເອົາ ເອົາ. ອັນນີ້ເຂົາມາແຕ່ລ້ຽງງົວລ້ຽງຄວາຍ ເອົາຄວາຍເມືອບ້ານໃນຊ່ວງຄ່ຳ. ອັນນີ້ແວະມາໃນຮ້ານ ເຂົ້າໃນຮ້ານ ເຂົ້າມາຊື້ເຄື່ອງ ຮ້ານຂາຍເຄື່ອງໃນໝູ່ບ້ານ. ອັນນີ້ເຕັມດ້ວຍເຄື່ອງ ເຄື່ອງເພິ່ນຂາຍກັນ. ໂອ້ ຊື້ນຳນະ ພວກເຮົາຊື້ນຳ. ຊື້ນຳຕົວນີ້ ຊື້ນຳ ນ້ຳກິນ ເງິນທອນ ຂອບໃຈ. ບັດນີ້ຢູ່ໃນໝູ່ບ້ານນີ້ ພີ້ໝູ່ບ້ານ. ບັນຍາກາດໃນໝູ່ບ້ານໂຊນນີ້ພີ່ນ້ອງ ດຽວເກັບພາບເດີ ລວບລວມພາບໃຫ້ FC ໄດ້ຊົມ. ນີ້ ເປັນບ້ານໜຶ່ງທີ່ມີຄວາມເປັນທຳມະຊາດ. ໂອ້ ເຮືອນຫຼັງນີ້ພີ່ນ້ອງ ດຽວພາໄປເບິ່ງນຳກັນນີ້ ມຸງຫຍ້າ. ຈະມຸງຫຍ້າແບບດັ້ງເດີມເລີຍ. ໄຟຟ້າບໍ່ມີທຸກຄົນ ບ້ານນີ້ບໍ່ມີໄຟຟ້າ. ອັນນີ້ນ້ຳບາດານ ນ້ຳບາດານອັນນີ້. ອັນນີ້ນ້ອງເພິ່ນເຮັດຫຍັງອັນນີ້ ມາຫຍັງນີ້ ໃນໝາກກະບົກລະກາຍ ຈ້ານີ້. ຈ້າ. ໂອ້ ເອົາ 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 ຈ້າວ່າຊັ້ນ ກິນ. ນີ້ພີ່ນ້ອງ ມຸງຫຍ້າແບບດັ້ງເດີມນະ ຫາເຫັນໄດ້ຍາກ. ບາງພື້ນທີ່ກໍຖືວ່າບໍ່ມີບາງບ້ານ ແຕ່ວ່າບາງບ້ານໃນເຂດນີ້ ມັນໜ້າຈະມີຫຼາຍຫຼັງນະ ຕາມເບິ່ງນະ. ມາຢູ່ມຸມນີ້ ອັນນີ້ໄດ້ເຫັດ ເພິ່ນໄດ້ເຫັດກັນ ອັນນີ້ເຫັດຂາວ ອັນນີ້ເພິ່ນໜ້າຈະເອົາໄປແກງບໍນີ້ ແກງໄດ້ ຕະໂກະເບິ່ນເນາະ. ນີ້ເດ້ ຖາມເພິ່ນຢູ່ນີ້ ແກງໄດ້ຫັ້ນວ່າ. ເຫັດຂາວ ອັນນີ້ໜໍ່ໄມ້ ໄດ້ໜໍ່ໄມ້ ອັນນີ້ ເຮັດແນວໃດກິນອັນນີ້ແມ່ເຖົ້າ? ແກງບໍ່? ແກງ. ເອົາແກງວ່າຊັ້ນ ໜໍ່ໄມ້ ເພິ່ນເອົາໜໍ່ໄມ້ໄປທຳອາຫານ ໜໍ່ໄມ້ກະພຸ້ງ ໄມ້ກະພຸ້ງເປັນແບບນີ້ເດີ ອະນຸຍາດຈັບເບິ່ງເດີ ເດີ ກໍມີນີ້ ນີ້ ເປັນແນວນີ້ເດ້ ໜໍ່ໄມ້ກະພຸ້ງ ມັນຈະອອກແນວແດງໆ ສົ້ມໆເນາະ ຖ້າເອົາໄປແກງເນາະ ໃສ່ເຫັດໃສ່ນັ້ນໄດ້ ແຊບໄດ໋ນີ້ເດ້. ນີ້ແຫຼະ ຢູ່ບ້ານເພິ່ນນະ. ໂອ້ ບັນຍາກາດ. ບັດນີ້ມາຢູ່ມຸມນີ້ ອັນນີ້ເພິ່ນ ນີ້ເຂົ້າ ອັນນີ້ທາງນີ້ກໍນັ້ນ ເພິ່ນກຳລັງຜັດອັນນີ້ເຂົ້າຄືກັນ ເປັນຫຳແຫຼະ. ໄກ່ເພິ່ນຫຼາຍໆນີ້ ຢູ່ຈຸດນີ້ ເປັນເກືອໄກ່ພ້ອມ. ໄກ່ນ້ອຍແມ່ເຖົ້າຫຼາຍເນາະ ເຖົ້າເນາະ. ເອົາ ຝົນຈະຕົກແລ້ວບັດນີ້ ຝົນຟ້າອາກາດນີ້ ເຄື່ອງຈັກປັ່ນເຟືອງແຫຼະນີ້ ຍັງມີໃຫ້ເຫັນຢູ່. ເພິ່ນຍັງໄວ້ໃຊ້ງານນະ ຕາມເບິ່ງ. ພີ່ນ້ອງ ຍັງເຫັນຢູ່ໃນໝູ່ບ້ານ ເປັນເຄື່ອງບູຮານດັ້ງເດີມ. ອັນນີ້ເປັນນ້ຳລິນທຸກຄົນ ນ້ຳລິນທີ່ໄຫຼມາຈາກເຂດພູນະ ເພິ່ນມາຕໍ່ທໍ່ໃສ່ອັນນີ້ ສັງເກດນີ້ ກໍຄືຄວາມໝາຍໄຫຼບໍ່ຢຸດເລີຍເດ້ ນ້ຳນີ້ນະ ຈະໄຫຼທຸກລະດູການ. ສ່ວນຊ່ວງຝົນນະ ໜ້າຈະຂຸ່ນໃນນ້ຳນີ້ ເພາະວ່າເປັນແຫຼ່ງນ້ຳຈາກຫ້ວຍ ເພາະວ່າພື້ນທີ່ຈະເປັນພື້ນທີ່ພູ ພື້ນທີ່ອັນນັ້ນນີ້ ພີ່ນ້ອງສັງເກດນີ້ ມັນຈະເປັນພື້ນທີ່ພູ ນ້ຳມັນໜ້າຈະມາແຕ່ຊາຍພຸ້ນ. ບ້ານອັນນີ້ ບ້ານທີ່ຢູ່ຕອນນີ້ນີ້ມີໄຟຟ້າຢູ່ ເພາະວ່າບ້ານທີ່ວ່າຫ່າງກັນຫຼາຍຈາກຕົ້ນ. ອັນນີ້ກໍພຸຍບູຮານແບບນີ້ເດ້. ສະຫຼີຕັດພາບຈຸດນີ້ ກໍພຸຍບູຮານ. ອັນນີ້ເພິ່ນປູກຜັກ ສັງເກດນີ້ ເພິ່ນເຮັດບ່ອນປູກຜັກນີ້ ເປັນຖັງເທິງເຫຼັກແບບນີ້. ກໍພຸຍອັນນີ້ເພິ່ນຈະເປັນຖັງນ້ຳມັນເມື່ອກ່ອນ ເພິ່ນຍັງເອົາໄວ້ໃຊ້ງານ ເມື່ອຍຸກສົງຄາມ ເປັນຖັງນ້ຳມັນເມື່ອກ່ອນ. ເພິ່ນຕົ້ມຫຍັງເນາະທາງນີ້. ໂອ້ ສວນຫຼັງບ້ານນີ້ສວຍງາມຢູ່ເນາະ. ຜູ້ເຖົ້າເພິ່ນເສຍຫຍ້າ ອະນາໄມເຂດເຮືອນ ບໍລິເວນຕາລາງ. ອັນນີ້ຕົ້ມຫຍັງເນາະນີ້ ຕົ້ມຫຍັງເນາະ ໜ້າຈະຕົ້ມໜໍ່ໄມ້ ຫຼືວ່າຕົ້ມນ້ຳຮ້ອນນັ້ນນີ້. ອະນຸຍາດເປີດເບິ່ງກ່ອນ. ໂອ້ ເພິ່ນຕົ້ມນ້ຳຮ້ອນນະ ຕາມເບິ່ງ. ເອົາ ຂຸດເຕົາໄຟແບບນີ້ເລີຍ. ຕົວນີ້ໜ້າຈະເປັນເລົ້າເຂົ້າ ສະຖານທີ່ເກັບເຂົ້າ ແລ້ວກໍມີສວນຫຼັງບ້ານ ສວນໄກ່ ລ້ຽງໄກ່ ເພິ່ນອ້ອມອັນນີ້ ເພິ່ນເສຍຫຍ້າ ນີ້ຫຍ້າບ້ານ. ວຽນອ້າຍບໍ່ເອີຍ? ໂດຍ. ວຽນອ້າຍບໍ່? ເອີ ກໍເປັນອ້າຍ. ບ້ານແມ່ຂະ. ມັນຮ້ອນເນາະ. ນີ້ເດ້ ສະຫຼີລຳລົມພາສາຊົນເຜົ່າ ກັບນ້ອງເພິ່ນ ກັບອັນເອື້ອຍເພິ່ນ. ນີ້ມາຢູ່ມຸມນີ້ອີກບາດນີ້. ອັນນີ້ຮັງຕໍ່ນະ ເພິ່ນເອົາໄວ້ໃນເຮືອນ ເພິ່ນເອົາໄວ້ໃນເຮືອນ. ໂອ້ ມາເຫັນສະດຸດຕາ ຄິດວ່າມັນຄືອີ່ຫຍັງ ທີ່ແທ້ມັນເປັນອັນຮັງຕໍ່ຫົວເສືອ. ຕົວນີ້ກໍຄົກຕຳເຂົ້າ ເພິ່ນເອົາປູນຊີມັງມາຖອກໃສ່ ເພາະວ່ານີ້ທາງນອກນີ້ເປັນເຫຼັກ ກໍເລີຍກາຍເປັນບ່ອນຕຳເຂົ້າຂອງເພິ່ນອີກຈຸດໜຶ່ງ ທີ່ໄດ້ຢູ່ໃນຈຸດນີ້. ຊົມຈຸດອື່ນໆ ແລ້ວກໍນຳສະເໜີຫຼາຍຢ່າງ ພີ່ນ້ອງ. ໃນຄລິບນີ້ກໍຄືໃນເຂດຊົນນະບົດທີ່ສະຫຼີພົບເຈີໃນໝູ່ບ້ານແຫ່ງນີ້. ໃນຄລິບນີ້ພີ່ນ້ອງເນາະ ລວບລວມພາບ ແລະ ກິດຈະກຳຕໍ່ເນື່ອງ ຈຸດທີ່ສວຍງາມ ແລະ ເໝາະສົມເທົ່າທີ່ຖ່າຍທຳໄດ້. ນີ້ແຫຼະບັນຍາກາດໃນໝູ່ບ້ານ ຝົນຟ້າມືດຄຶ້ມ ເວລາຖືວ່າແສງບໍ່ມີແລ້ວ ພີ່ນ້ອງ. ໃນຈຸດນີ້ ກັບມາຈຸດນີ້ອີກຄັ້ງໜຶ່ງ. ອັນນີ້ເພິ່ນຜັດ ກໍຈະເອີ້ນວ່າຫຳ ມັນເສດທີ່ເພິ່ນຕຳມາຈາກເມັດເຂົ້າສານອອກຈາກ ແລ້ວກໍສ່ວນໜຶ່ງກາຍເປັນຕົວນີ້ ກໍສາມາດເອົາໄປໃຊ້ງານຕໍ່ ກໍຄືເພິ່ນຈະຜັດເອົາສ່ວນທີ່ລະອຽດລະອ່ອນ ແລະ ໜ້ອຍເປັນເມັດໆ ເອົາໄປເກືອໄກ່ ເກືອໝູຕ່າງໆ ກໍຈະເປັນເສດອາຫານສັດລ້ຽງອີກແບບໜຶ່ງ. ກໍສາມາດພົບເຈີກິດຈະກຳ ສິ່ງທີ່ເອື້ອຍເພິ່ນເຮັດນີ້ກໍຄືຫຳ ເພິ່ນວ່າ. ເອົາ ບາດນີ້ ເກືອໄກ່ໄດ້ເນາະເອື້ອຍເນາະ. ໄກ່ສາມາດກິນໄດ້ຕົວນີ້. ມາແຕ່ປ່າພີ່ນ້ອງ ແມ່ເຖົ້າເພິ່ນມາແຕ່ປ່ານີ້. ພິ່ນຖືຟືນດັງໄຟນະ ຕາມເບິ່ງຂຶ້ນໄປໃນເຮືອນນັ້ນລະນະ. ອາຍຸສາລາຕາມເບິ່ງນີ້ກໍຖືວ່າຫຼາຍປີ ຍັງເຫັນພີ່ນ້ອງທຳມາຫາກິນ ຟືນ ແລ້ວກໍອຸປະກອນຈັບປາ. ໂອ້ ທາງພຸ້ນກໍມາອາບມາໃສ່ນ້ຳແລ້ວນີ້ ເປັນນ້ຳລິນແລ້ວລະ. ມັນຈະມີກຸ່ມຜູ້ສາວນະອາບນ້ຳນະ. ອັນນີ້ສາລີມາຢູ່ຈຸດນີ້ ບັດນີ້ ອັນນີ້ລູກບົມ ລູກບົມເປັນເຫຼັກ ເພິ່ນເອົາໄວ້ຕົກແຕ່ງປະດັບປະດາໜ້າເຮືອນເພິ່ນ ແຕ່ວ່າລູກບົມໃຫຍ່ເມື່ອກ່ອນ ຈຳເບິ່ງ ເສດເຫຼັກຍັງຫຼົງເຫຼືອໃຫ້ເຫັນຈາກຍຸກສົງຄາມ. ອັນນີ້ມັນຈະມີຕົວຈັບຕົວນີ້ ປົກກະຕິເຂົາຈະຂາຍໝົດແລ້ວ ອັນນີ້ຍັງຫຼົງເຫຼືອໃຫ້ເຫັນນະ. ບັດນີ້ສາລີມາຢູ່ຈຸດນີ້ ກໍນີ້ຜູ້ສາວໃນໝູ່ບ້ານນີ້ມາພໍ້ເພິ່ນຢູ່ໃນເຮືອນຫຼັງນີ້. ພີ່ນ້ອງ ສວຍງາມເລີຍ. ບັດນີ້ຊິພາກັນໄປທາງໃດເນາະບັດນີ້ ຄືວ່ານັ່ງຢູ່ນີ້. ນີ້ເປາະເຈາະບໍ່ດົງເຍົານີ້ມານະນີ້. ເປາະເຈາະບໍ່ດົງເຍົາ. ເອົາ ເພິ່ນໄປຫຼິ້ນໃນເຮືອນໝູ່ ຕອນນີ້ນັ່ງຫຼິ້ນແບບນີ້ແຫຼະ. ໂສດໝົດບໍ່ບາດນີ້ຜູ້ສາວນະ? ໂສດໝົດແຕ່ເພິ່ນນະ ໜ້າໂສດ ໂສດຫຍັງເດ້ ໜ້າເປັນຊຳປູ ຍັງສອງໜ້າ ຍັງຕາຍຍັງໄປຢູ່ ລະຕາເລີຍ ຄັນຊຳປູຍັງຍິງວິດີໂອ ລະຕາເລີຍນະ. ເອົາ ຊັ້ນນີ້ຖາມພາສາໝູ່ບ້ານພ້ອມ ໂສດວ່າຊັ້ນນີ້. ເອົາ ພີ່ນ້ອງ ຜູ້ສາວໃນໝູ່ບ້ານນີ້ ດຽວເກັບພາບສ່ວນອື່ນໆໄປນຳໃນໝູ່ບ້ານ ສວຍງາມ. ເວລາເລີ່ມຄ່ຳມືດແລ້ວລະບັດນີ້. ຈຸດນີ້ອີກບັດນີ້ ອັນນີ້ຄວາຍນອນສັບລາບຢູ່ ນີ້ແຫຼະເຂົາຈະເອີ້ນວ່າສະຖານທີ່ສັດລ້ຽງນອນ ກໍຄືຄວາຍ ແລະ ງົວຕ່າງໆ ຈະພາກັນນອນໃນແບບນີ້ລະ. ຮອດມື້ ແລະ ລະດູການ ມື້ຕໍ່ໄປກໍມື້ອື່ນເຊົ້າ ມື້ອື່ນເຊົ້າກໍຈະເອົາໄປລ້ຽງ. ບັດນີ້ພີ່ນ້ອງເນາະ ຢູ່ໃນເຂດຊົນນະບົດຈະມີຄວາມເປັນດັ້ງເດີມ ຕາມທີ່ເຫັນນີ້ກໍຄືຄວາຍ ແລະ ສັດລ້ຽງຂອງຊາວບ້ານ. ຮອດລະດູການການເອົາລູກເອົາເມຍ ຫຼືວ່າເອົາເມຍ ກໍຈະເອົາຄວາຍພວກນີ້ໄປທຳພິທີເດ້. ທີ່ສາລີເອີ່ຍເຖິງນີ້ກໍຄືທຳພິທີໃນງານແຕ່ງນະ ຕ້ອງເອົາພວກນີ້ໄປໃຊ້ງານ. ສິ່ງທີ່ສຳຄັນຢ່າງໜຶ່ງ ເຫັນເພິ່ນລ້ຽງໄວ້ນີ້ກໍຄືບໍ່ແມ່ນວ່າອະນຸລັກໄວ້ເດ້ພີ່ນ້ອງ ກໍຄືຕ້ອງໃຊ້ງານຢ່າງຈຸດອື່ນໆໄປນຳ. ພິທີ ຫຼື ປະເພນີຊາວບ້ານ. ມາຢູ່ມຸມນີ້ອີກບັດນີ້ ຂອງໝູ່ບ້ານ. ອັນນີ້ເພິ່ນອາບນ້ຳນະ ນີ້ເປັນນ້ຳບາດານອີກຈຸດໜຶ່ງຂອງໝູ່ບ້ານ. ເພິ່ນມາອາບມາໃສ່. ເອົ້າ ມາສະດຸດຕາ. ໂຕນີ້ ອັນນັ້ນແມ່ນຫຍັງອັນນີ້ແມ່ເຖົ້າ? ມັນເປັນເສດຈາກຍຸກສົງຄາມພຸ້ນແຫຼະອັນນີ້ເນາະ. ເສດອາລູມີນຽມອີກຢ່າງໜຶ່ງ. ບໍ່ແມ່ນວ່າເພິ່ນໄປຊື້ສະໄໝໃໝ່ນີ້ ບໍ່ແມ່ນນະພີ່ນ້ອງ. ມັນຈະເປັນເສດໂຍມອັນອາລູມີນຽມຈາກເມື່ອກ່ອນ. ຂອງໃຜເຈົ້າຂອງ? ຂອງເຈົ້າບໍ່ເອີຍ? ໂອ້ ຂອງພໍ່ ແຕ່ກີ້ແຕ່ກ່ອນພຸ້ນນະນີ້ເນາະ. ເພາະວ່າມັນແປກດິ ແປກດິ ເພາະວ່າມັນ ຖ້າປົກກະຕິເປັນອັນເຄື່ອງທີ່ເຂົາຂາຍໃນປັດຈຸບັນນະ ເຂົາຊື້ມາໃສ່ນະ ບໍ່ແມ່ນແບບນີ້. ມາເຫັນແລ້ວມັນແປກດີພີ່ນ້ອງ ກໍເລີຍໃຫ້ FC ໄດ້ຊົມ. ໃສ່ຂອງເກົ່າແກ່ດັ້ງເດີມ. ນີ້ນ້ຳບາດານເພິ່ນອາບເພິ່ນໃສ່. ເອົ້າ ຊົມຈຸດອື່ນໆໄປນຳບາດນີ້. ນີ້ຄືໝູ່ບ້ານ ແລ້ວກໍເຮືອນເພິ່ນນີ້ ໂອ້ ເຮັດໃໝ່ໆເດ້ນີ້ເນາະ. ຫາກໍມາຢູ່ໃໝ່ໆເດີເອີຍເນາະ. ຝາເຮືອນເພິ່ນນີ້ ໄມ້ຝາ ໄມ້ເຮຍ ຝາກະແຕະ ສວຍງາມ ສວຍງາມບາດນີ້. ນີ້ບັດນີ້ສາລີມາຢູ່ມຸມນີ້ພີ່ນ້ອງ. ອັນນີ້ຜູ້ສາວຄົນໜຶ່ງໃນໝູ່ບ້ານ. ນ້ອງເພິ່ນນີ້ສາລີບໍ່ໄດ້ຮູ້ເດ້ ບໍ່ໄດ້ຮູ້ຈັກມາກ່ອນ ແລ້ວກໍບໍ່ໄດ້ຮູ້ເຮືອນ ບໍ່ໄດ້ຮູ້ບ້ານນ້ອງເພິ່ນອີກ ແຕ່ວ່າຈະເຫັນຜ່ານໆ. ນ້ອງໝວຍ ແມ່ນບໍ່ລະ? ນ້ອງໝວຍບໍ່? ເອົ້າ ກະເທີນມາແລ້ວ. ສະບາຍດີ FC ອ້າຍກ່ອນຊະ. ສະບາຍດີ. ນີ້ ນ້ອງມວຍ ຜູ້ສາວຄົນໜຶ່ງໃນໝູ່ບ້ານ. ບ້ານຫຍັງເກາະ? ບ້ານ ບ້ານນາເຕືອງ. ນາເຕືອງ. ນີ້ພີ່ນ້ອງ ຄືຊື່ຂອງບ້ານນ້ອງເພິ່ນ. ມາພໍ້ມາເຫັນອີກຈຸດໜຶ່ງບັດນີ້ ບັງເອີນນະ ສາລີມາຖ່າຍທຳຈຸດອື່ນໆ ແລ້ວກໍມາພໍ້ນ້ອງເພິ່ນ. ນ້ອງເພິ່ນນີ້ເປັນຜູ້ສາວທີ່ຢູ່ໃນເຂດຊົນນະບົດອີກຈຸດໜຶ່ງທີ່ວ່າສວຍງາມນະ. ອາຍຸອານາມປະມານຢູ່ເທົ່າໃດເກາະ? 10 ເທົ່າໃດນ້ອງຖາມ ອ້າຍຖາມຢູ່ເມື່ອກີ້ ອາຍຸເທົ່າໃດເກາະ? ອັນນັ້ນກໍຊິເຂົ້າ 18 ປີເນາະພີ່ນ້ອງເນາະ. ເຮືອນນ້ອງຫຼັງໃດລະ? ຫຼັງທາງຫຼັງນັ້ນເລີຍເນາະ. ເມື່ອກີ້ອ້າຍຖ່າຍຢູ່ບ່ອນນັ້ນ ນ້ຳບາດານນັ້ນ ກໍເລີຍເຫັນນັ້ນ. ເອົາ ບັດນີ້ດຽວຊົມຈຸດອື່ນໆໄປນຳ. ນ້ອງມວຍ ຜູ້ສາວຄົນໜຶ່ງໃນໝູ່ບ້ານທີ່ສາລີເຂົ້າມາ ແລ້ວກໍມາເຫັນນ້ອງເພິ່ນບັດນີ້. ຢູ່ມຸມນີ້ອີກບັດນີ້. ນີ້ມາຢູ່ມຸມນີ້ບັດນີ້. ອັນນີ້ເອື້ອຍເພິ່ນເຮັດຫຍັງບັດນີ້ເອື້ອຍ? ກວາດຂີ້ດິນໄປເອົາໄປໃສບັດນີ້? ໄປຖົມເຮືອນບໍ່? ແປງເຮືອນໄຟ. ນີ້ ເອົາ ຊັ້ນ ເອົາ ດຽວມາອັນນັ້ນເພິ່ນຈຸດນີ້ ມາພໍ້ນ້ອງເພິ່ນອີກ ໄປອາບນ້ຳນີ້. ທາງໃດລອຍ? ໃຫ້ໄປເບິ່ງນຳໄປ ບ່ອນອາບນ້ຳໃນໝູ່ບ້ານວ່າຊັ້ນ. ເອົາ ດຽວພາໄປເບິ່ງກ່ອນນີ້ ພາ FC ພາທ່ານຜູ້ຊົມມາຊົມວິຖີຊີວິດ. ອັນນີ້ກໍເປັນຜູ້ສາວຄົນໜຶ່ງອີກໃນໝູ່ບ້ານນັ້ນ ພາຍ່າງໄປພື້ນທີ່ປ່າບ່ອນນ້ຳ ຖືວ່າມັນຈະເປັນນ້ຳແບບນ້ຳລິນຢູ່ນີ້ໄດ໋ອັນນີ້ ເພາະວ່າສະຖານທີ່ທີ່ເພິ່ນອາບນີ້ກໍຖືວ່າຫ່າງຈາກບ້ານຢູ່ເດ້. ດຽວພາ FC ໄປຊົມກ່ອນ. ບັດນີ້ມາຮອດນີ້ ນີ້ເດ້ ມັນຈະເປັນຕາຝັ່ງແບບນີ້ເລີຍ. ເອົາ ທາງໃດນະ ອ້າຍເພິ່ນນະ? ໂດຍ ໄປທາງໃດເນາະບັດນີ້? ມາແຕ່ອາບນ້ຳບໍ່ນີ້ນະ? ບໍ່ ຕັກນ້ຳນີ້ ຕັກນ້ຳກິນເນາະ. ເອົາ ໂດຍ ໂອ້ ພໍ້ເພິ່ນລະຫວ່າງທາງບັດນີ້. ເອົາ ນີ້ນ້ຳຮອດແລ້ວ ມັນຈະເປັນນ້ຳແບບນີ້ເລີຍ ພື້ນທີ່ປ່າແບບນີ້. ໃຫ້ FC ໄດ້ຊົມນີ້ ລະຫວ່າງຫຼາຍແມັດເຕີບແລ້ວຈາກບ້ານນີ້ ບໍ່ຮອດກິໂລດອກ ແຕ່ວ່າກໍ ໂອ້ ນີ້ນະ ຮອດແລ້ວ ເປັນແບບນີ້ເນາະ. ເປັນແຫຼ່ງນ້ຳ ກໍຄືເພິ່ນອາບເພິ່ນໃຊ້ພ້ອມອັນນີ້. ນີ້ພື້ນທີ່ປ່າທຸກຄົນ. ເອົາ ອ້າຍຖ່າຍໄດ້ປະມານນີ້ລະ ພໍໄດ້ເຫັນ ພໍໃຫ້ FC ໄດ້ເຫັນ. ດຽວຊິກັບໄປໃນໝູ່ບ້ານກ່ອນ ດຽວຊິຄ່ຳມືດພີ່ນ້ອງ. ອັນນີ້ກໍເລີ່ມມືດແລ້ວ ໃຫ້ໄປກ່ອນເດີບັດນີ້ເດີ. ໃຫ້ເຫັນປະມານນີ້ແຫຼະ ນີ້ຄືສະຖານທີ່ທີ່ເພິ່ນອາບ ບາງຄົນກໍຈະເອົາໄປໃສ່ນ້ຳໃນຈຸດນີ້ ກໍຄືນ້ຳລິນ. ທຸກຄົນເພິ່ນຈະອາບຕາມວິທີຂອງເພິ່ນນັ້ນແຫຼະ. ສາລີຖ່າຍທຳເທົ່າທີ່ຖ່າຍທຳໄດ້ເໝາະສົມພີ່ນ້ອງເນາະ. ນີ້ບັດນີ້ ເອົ້າ ພີ່ນ້ອງ ຕັດພາບຈຸດນີ້ ເພິ່ນກຳລັງກິນສົ້ມ ຜັກສົ້ມວ່າຊັ້ນນີ້. ພາກັນກິນຫຼາຍຄົນຢູ່ໃນມຸມນີ້ພີ່ນ້ອງ ພາກັນກິນ. ເບິ່ງ ເສລີຊິລອງຊິມເບິ່ງເປັນແນວໃດລົດຊາດ ມັນຈອກແນວສົ້ມໆ ບາຍ. ໂອ້ຍ ບາດນີ້ ເອົາມາ ສົ້ມກໍສົ້ມວ່າຊັ້ນ. ກິນໂຕໃດ ໂຕນີ້ບໍ່? ໂຕໃດກິນໄດ້ ບາດນີ້. ໂອ້ຍ ສົ້ມວ່າຊັ້ນ ພາກັນກິນຫຼາຍຄົນ ຊິມນຳກັນ. ສາລີກໍເອົາບາດນີ້. ໄດ້ລູກໂດດນີ້ ພາລາຍເລີຍລູກໂດດ. ຄັກຢູ່ ສົ້ມ ສົ້ມຄັກ. ຫຼາຍຄົນນະ ພາກັນກິນສົ້ມ ໄດ້ລູກໂດດແລ້ວ. ຈູເຮລະເອີດູນສະເດົາ ນະ ພໍຢາກຕອບ. ໄປທຸເມຍ ສາລີຊິກິນສ່ວນນີ້ ອັນນີ້ຕອນໝາກເຜັດພ້ອມ. ອ້າວ ບັດນີ້ເອົາອີກຮອບສອງ ໂດດເລີຍ ຢຽດລູກໂດດເລີຍ. ໄປຍ່າງມັກລອຍຍຸງ. ໂອເຄ ບັດນີ້ ເອົາລະ ມາລະ. ເດີນປບເລະອັນນີ້ ຫຼຸດຈຸເລະ ຫຼຸດແຮງຊິເຊັງລະ ລະປ່ອຍເລະ. ໂອ້ ບັດນີ້ ເອົ້າ ຍູ້ໄປພຸ້ນ ແລ້ວກໍຍູ້ລົງອີກ ອັນນີ້ນະ. ໂອ້ ເຂົາຫຼິ້ນລົດຈັກມໍເຕີໄຊ ນີ້ໆໆ ພີ່ນ້ອງ. ເອົ້າ ພໍ້ເພິ່ນລະຫວ່າງທາງນີ້ ໃນໝູ່ບ້ານແຫ່ງໜຶ່ງໃນຈຸດນີ້.